ຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 21 ຫົວບົດ ປູ່ຂອງຂ້ອຍ. ສ່ວນວ່າມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 22 ຫົວບົດ ນັກຮຽນສະອາດ. ຄຳວ່ານັກຮຽນນັ້ນ, ນັກຮຽນກໍໝາຍເຖິງພວກຫຼານໝົດທຸກຄົນທີ່ວ່າຮຽນໜັງສື ແມ່ນບໍ່? ຮຽນໜັງສື ຫຼືວ່າຮຽນຢູ່ໃນໂຮງຮຽນ ຫຼືວ່າຮຽນຢູ່ນອກໂຮງຮຽນກໍເປັນນັກຮຽນໄດ້ ແມ່ນບໍ່ພວກຫຼານ? ຖ້າວ່າເຮົາຢາກເປັນນັກຮຽນທີ່ມີຄວາມສະອາດຮຽບຮ້ອຍນັ້ນ, ກ່ອນອື່ນເຮົາຕ້ອງເປັນນັກຮຽນທີ່ມີຄວາມສະອາດ ເຊັ່ນວ່າ ໃບໜ້າຂອງເຮົາ, ແຂນ, ຂາ, ເລົາຄີງຂອງເຮົາ ທຸກບ່ອນນັ້ນຕ້ອງສະອາດງາມຕາ ແລະ ກ້ຽງດີ ແມ່ນບໍ່? ເຄື່ອງນຸ່ງ ຫຼືວ່າເຄື່ອງຮຽນຂອງພວກຫຼານນັ້ນ ກໍຕ້ອງບໍ່ໃຫ້ມີຮອຍເປື້ອນ, ມີຮອຍຂີດຂ້າຕ່າງໆ. ຫຼືວ່າຈະເປັນປຶ້ມຮຽນ, ປຶ້ມຂຽນ, ປຶ້ມຮຽນ, ປຶ້ມຂຽນຂອງພວກຫຼານກໍຕ້ອງຫໍ່ດ້ວຍເຈ້ຍສະອາດ, ຫໍ່ໃຫ້ເປັນລະບຽບຮຽບຮ້ອຍ, ບໍ່ໃຫ້ມີຮອຍຂີດຂ້າຕ່າງໆ. ບັດນີ້ເຮົາມາເບິ່ງວ່າເຄື່ອງນຸ່ງເນາະ, ບັດນີ້ເນາະ, ເຄື່ອງນຸ່ງນັ້ນ ຖ້າວ່າເຮົານຸ່ງໄປໂຮງຮຽນແລ້ວ, ເວລາເຮົາກັບມາບ້ານນັ້ນ, ເຮົາຕ້ອງຊັກ, ຕາກ, ຫ້ອຍມ້ຽນໃຫ້ເປັນລະບົບລະບຽບ. ອັນນີ້ເພິ່ນຈຶ່ງເອີ້ນວ່ານັກຮຽນສະອາດເນາະພວກຫຼານເນາະ. ບັດນີ້ສະນັ້ນ ເຮົາມາເຂົ້າສູ່ບົດຮຽນຂອງເຮົາກັນເລີຍເນາະວ່າ ເນື້ອໃນບົດຮຽນຂອງເຮົານີ້ຈະເວົ້າກ່ຽວກັບຫຍັງ? ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງພ້ອມໄປກັບສາວຄູເລີຍເດີ. ເຮົາມາເບິ່ງກັນເລີຍເນາະ. ນາງຄຳແພງເປັນຄົນມັກຄວາມສະອາດໃບໜ້າ, ແຂນ ແລະ ເລົາຄີງຂອງລາວ. ທຸກບ່ອນສະອາດ ແລະ ກ້ຽງດີ. ເຄື່ອງນຸ່ງ ແລະ ເຄື່ອງຮຽນຂອງລາວບໍ່ມີຮອຍເປື້ອນ. ປຶ້ມອ່ານ ແລະ ປຶ້ມຂຽນຂອງລາວ ກໍຫໍ່ດ້ວຍເຈ້ຍສະອາດ, ເບິ່ງຍາມໃດກໍຄືວ່າໃໝ່ຢູ່ເລື້ອຍໆ. ຫຼັງຈາກເລີກຮຽນມາແລ້ວ, ລາວກໍຟ້າວຖ່າຍເຄື່ອງນຸ່ງ ພາດ ຫຼື ຫ້ອຍໄວ້ເປັນລະບຽບ. ມື້ໃດເຄື່ອງນຸ່ງຫາກຊຸ່ມອື່ນ, ຄຳແພງກໍເອົາໄປຊັກ ແລະ ຕາກໄວ້ໂລດ. ຮອດມື້ພັກໂຮງຮຽນ, ລາວກໍຊັກເຄື່ອງເອົາເອງ. ຄຳແພງບໍ່ຫຼິ້ນສິ່ງທີ່ເປື້ອນເປິ. ເລັບຕີນເລັບມືກໍສັ້ນຢູ່ສະເໝີ. ເມື່ອເຮັດວຽກເຮືອນແລ້ວໆ, ລາວອາບນ້ຳສະຜົມ ແລະ ຫວີຜົມໃຫ້ຮຽບຮ້ອຍ. ດັ່ງນັ້ນຫົວຂອງລາວຈຶ່ງບໍ່ມີເຫົາອາໄສຢູ່. ຄຳແພງບໍ່ພຽງແຕ່ເປັນເດັກທີ່ຮັກສາຄວາມສະອາດພາຍນອກຮ່າງກາຍເທົ່ານັ້ນ. ກ່ອນກິນເຂົ້າທຸກເທື່ອ, ລາວກໍລ້າງມືໃຫ້ສະອາດ. ເລື່ອງການກິນຢູ່ກໍມີຄວາມລະມັດລະວັງ. ລາວບໍ່ກິນອາຫານທີ່ເຮັດບໍ່ສຸກ, ອາຫານທີ່ບໍ່ສະອາດ ເຊັ່ນ ອາຫານທີ່ມີມົດ, ແມງວັນຕອມ ແລະ ບໍ່ດື່ມນ້ຳດິບ. ຄຳແພງເປັນຄົນດຸໝັ່ນ. ລາວປັດກວາດເຮືອນຊານ ແລະ ລ້າງຖ້ວຍບ່ວງ ຊ່ວຍແມ່ໃຫ້ສະອາດຢູ່ເລື້ອຍໆ. ຍ້ອນແນວນັ້ນ, ນາງຄຳແພງມັກຄວາມສະອາດ, ລາວຈຶ່ງມີຮ່າງກາຍສົມບູນແຂງແຮງ, ໜ້າຕາ ນາຍຄູ, ໝູ່ເພື່ອນ ແລະ ພໍ່ແມ່ ຈຶ່ງຍ້ອງຍໍສັນລະເສີນນາງຄຳແພງຢູ່ເລື້ອຍໆວ່າ ເປັນນັກຮຽນດີ, ມີຄວາມສະອາດ ແລະ ດຸໝັ່ນ. ສຳລັບເນື້ອໃນບົດຮຽນ ສາວຄູໄດ້ນຳພາພວກຫຼານອ່ານໄປແລ້ວເນາະ, ແມ່ນໃຫ້ພວກຫຼານໄປອ່ານຄືນເດີ, ໄປອ່ານຄືນສອງຫາສາມຄັ້ງເນາະ. ບັດນີ້ເຮົາມາຕໍ່ອະທິບາຍສັບ. ຊຸ່ມອື່ນ, ຊຸ່ມອື່ນນີ້ໝາຍເຖິງປຽກຊຸ່ມເນາະ. ບຽດບຽນ ໝາຍເຖິງລົບກວນ, ເຮັດໃຫ້ລຳບາກ. ສັນລະເສີນ ໝາຍເຖິງຍ້ອງຍໍ. ບັດນີ້ເຮົາມາຕໍ່ຄຳຖາມທ້າຍບົດກັນເລີຍເນາະ. ຄຳຖາມທ້າຍບົດນີ້ມີຢູ່ສີ່ຂໍ້. ເຮົາມາເບິ່ງຂໍ້ທີໜຶ່ງ. ນາງຄຳແພງຮັກສາຄວາມສະອາດແນວໃດ? ຂໍ້ທີສອງ, ນາງຄຳແພງຮັກສາເຄື່ອງນຸ່ງຫົ່ມແນວໃດ? ຂໍ້ທີສາມ, ນາງຄຳແພງກິນອາຫານແນວໃດ? ຂໍ້ທີສີ່, ຍ້ອນຫຍັງນາງຄຳແພງຈຶ່ງໄດ້ຮັບຄຳຍ້ອງຍໍ? ສຳລັບຄຳຖາມສີ່ຂໍ້ນີ້ແມ່ນໃຫ້ພວກຫຼານໄປຕອບເດີ, ຕອບໃສ່ປຶ້ມຂຽນວິຊາພາສາລາວຂອງພວກຫຼານ, ຕອບໃຫ້ເບິດທັງສີ່ຂໍ້ເລີຍເນາະ. ແລ້ວກະຖ່າຍຮູບສົ່ງມາໃຫ້ສາວຄູເບິ່ງເນາະ ພວກຫຼານເນາະ. ສຳລັບບົດຮຽນເຮົາກະແມ່ນເບິດພຽງເທົ່ານີ້ເດີ. ສຸດທ້າຍນີ້ສາວຄູຂໍໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆເດີພວກຫຼານເດີ. ສຳລັບຄລິບນີ້ກະເບິດພຽງເທົ່ານີ້ເນາະ. ຂໍຈົບ, ຂໍຂອບໃຈ. ບາຍບາຍ.